າກາດຍາມເຊົ້າກໍຄ່ອນຂ້າງເຢັນ.ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກໍບໍ່ໄດ້ເຂົ້າປ່າ ບໍ່ໄດ້ໄປນອນປ່າ. ວັນນີ້ນີ້ແມ່ນຂ້ອຍພາແມ່ໄປໝູ່ບ້ານບົວບິງເນາະ ໄປຮ່ວມງານບຸນ ບຸນງະ ຫຼືວ່າບຸນເອົາເຂົ້າໃໝ່ຂຶ້ນເລົ້າ. ໝູ່ບ້ານເຮົານີ້ຈັດບຸນງະນີ້ໄດ້ 10 ປາຍວັນ ແຕ່ວ່າໝູ່ບ້ານບົວບິງນີ້ ວັນນີ້ເຂົາຖືກຈັດ ແລ້ວກະເຂົາເຊີນເຮົາມາຮ່ວມມາກິນນຳກັນ. ເອົາ ໄປ ເຮົາໄປເບິ່ງໄປຊົມນຳກັນ. ເສັ້ນທາງຈາກບ້ານເຮົາໄປຫາເສັ້ນທາງຫຼວງອັນນີ້ນີ້ ເຮົາຈະບໍ່ໄດ້ຖ່າຍ ເພາະວ່າທາງນີ້ຍາກເກີນ. ເຮົາສາມາດຖ່າຍຄລິບແຕ່ບ່ອນທາງພໍໄປໄດ້. ຖ້າວ່າເຮົາໄປກັບນ້ອງແຍກນີ້ ອາດຈະເຮົາໄດ້ຖ່າຍທາງຍາກກໍຕາມ ແຕ່ວ່າອັນນີ້ນີ້ເຮົາໄປສອງຄົນກັບແມ່ ແມ່ກໍຖ່າຍບໍ່ເປັນແດ່ເນາະ. ແຕ່ເຮົາໄປງານບຸນໝູ່ບ້ານບົວບິງຫັ້ນນີ້ແມ່ນເຮົາບໍ່ໄດ້ເຂົ້າໄປເຮືອນນ້ອງຍິງ ເພາະວ່າເຮົາຍັງບໍ່ທັນແກ່ຮີດແກ່ຄອງບາງຢ່າງທີ່ເຮົາໄດ້ໝັ້ນໄວ້. ຄະລຳເຂົ້າໄປເຮືອນຄົນອື່ນເນາະ ເພາະວ່າຢູ່ບ້ານບົວບິງຫັ້ນ ເຮົາມີຫຼາຍເນາະ ຍາດຕິພີ່ນ້ອງ ກໍຄືບ້ານຂອງແມ່ເກີດຫັ້ນແຫຼະ ຢູ່ບ້ານບົວບິງ. ຈັກຊິມ້ຽນລົດຢູ່ໃສ ລົດນີ້ຫຼາຍຂະໜາດ. ລົດນີ້ໄວ້ແຖວນີ້ແຫຼະ. ແຕ່ຖາມວ່າມີຄວາມສ່ຽງຫຼືບໍ່? ຕອບເລີຍວ່າສ່ຽງສຸດເລີຍ ແຮ່ງຊ່ວງບຸນຊ່ວງງານແບບນີ້. ໂອ້ ທຸກຄົນເອີຍ ເອົາລົດເຂົ້າບ້ານບໍ່ໄດ້. ຈັກຊິໄວ້ບ່ອນໃດເນາະ. ມັນເປັນຂົວ ຂົວອູ່ ເຮົາເອົາລົດຂ້າມບໍ່ໄດ້. ມື້ນີ້ນີ້ຮູ້ສຶກວ່າຄ່ອນຂ້າງຮ້ອນ ມີແດດສ່ອງມາ. ພຸ້ນ ເຂົາເຈົ້າກຳລັງເຮັດອັນນັ້ນ ຂົວຢູ່ເທິງ. ແມ່ນ້ຳສາຍນີ້ ຖ້າວ່າຊ່ວງໜ້າຝົນນີ້ຫຼາຍຂະໜາດເດ້ທຸກຄົນເອີຍ. ຮອດບ້ານແລ້ວທຸກຄົນເອີຍ. ສຳລັບວັນນີ້ກໍເປັນວັນເສົາມື້ໃໝ່. ມື້ວານນີ້ນີ້ເຮົາບໍ່ໄດ້ຖ່າຍຄລິບເນາະ ເພາະວ່າມັນສັບສົນແດ່ ແລ້ວກໍອີກຢ່າງກໍເຮົາຮູ້ສຶກວ່າເມົາໜ້ອຍໜຶ່ງເນາະ ເຈັບຫົວ. ມາຕໍ່ຕອນເຊົ້າວັນນີ້ ມາເບິ່ງບັນຍາກາດຍາມເຊົ້າ. ບາງຄົນກໍຍັງບໍ່ທັນຕື່ນຊ້ຳ ແຕ່ວ່າບາງຄົນກໍຕື່ນເຮັດວຽກເຮັດງານຍາມເຊົ້າ ໜຶ້ງເຂົ້າໜຶ້ງນ້ຳເນາະ. ຄັກເດ້ ເຂົາເຈົ້າແອມ ແອມເຮືອນ ເຮັດກຳແພງປ້ອງກັນບໍ່ໃຫ້ສັດເຂົ້າໄປ. ນີ້ບ່ອນເຂົາຈັດລຳວົງຄືນນີ້ ສ່ວນຫຼາຍນີ້ເຂົາບໍ່ໄດ້ຈັດປານໃດ ມີແຕ່ໄວລຸ້ນເຂົາຟ້ອນເຂົາເຕັ້ນ. ເຂົາຈັດລຳວົງສອງສາມຮອບເທົ່ານັ້ນ. ຄືນນີ້ນີ້ຂ້ອຍນອນຢູ່ນີ້ ພັກຢູ່ນີ້. ນີ້ກໍຄືເຮືອນຂອງລຸງ ຫຼືວ່າພີ່ຊາຍຂອງເມຍເນາະ. ເຮືອນແມ່ເຖົ້າ ສ່ວນພໍ່ເຖົ້ານີ້ເພິ່ນບໍ່ຢູ່ແລ້ວ ເພິ່ນເສຍຊີວິດໄປແລ້ວ. ເຮົານັ່ງຜິງໄຟ ບັນຍາກາດຍາມເຊົ້າກໍຄ່ອນຂ້າງເຢັນແດ່. ອັນນີ້ກໍແມ່ນແມ່ເຖົ້າເນາະ ນັ່ງຜິງໄຟນຳກັນ. ດົນໆເທື່ອໜຶ່ງເຮົາມາຢາມເຮືອນແມ່ເຖົ້າ. ແມ່ເຖົ້ານີ້ເພິ່ນບໍ່ເຄີຍໄປຢາມຢູ່ເຮືອນເຮົາເນາະ ເພາະວ່າເພິ່ນກະຂີ່ລົດກະບໍ່ກ້າແດ່ເນາະ ຄັນຊິຍ່າງກະບໍ່ໄຫວ ມັນໄກເນາະ. ມີແຕ່ເຮົານີ້ແຫຼະໄປຢາມຢູ່ເຮືອນເພິ່ນ. ນ້ຳນີ້ເຢັນຂະໜາດ. ມີແຕ່ເງິນໃນດອກລອກນອກເລີຍຫຼິ້ນຄລິບເຂົາເອົາຢູ່ ໝາມັນເກີດລູກນີ້ຊ່ວງໜ້າໜາວສ່ວນຫຼາຍ ລູກມັນສີ່ໂຕ. ກິນເຂົ້າເຊົ້າ. ໂອ້ ສີມັນກາມ. ຕອນນີ້ພວກເຮົາກໍມາກິນເຂົ້າຢູ່ເຮືອນເອື້ອຍຂອງອາເຕື້ອຍ ຫຼືວ່ານ້ອງສາວຂອງເຮົາ ກໍຄືນ້ອງເຫຍວ. ເອົາ ມາ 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 ມາກິນເຂົ້າເຊົ້ານຳກັນ. ອາກາດໜາວນີ້ ຊີ້ນກາມ ເວລາເຮົາຕົ້ມປາ. ຊີ້ນເມັນທຸກຄົນ. ສ່ວນຫຼາຍຊ່ວງມີບຸນມີງານອັນນີ້ນີ້ ເຂົາໄດ້ສັດປ່າເຂົາເກັບໄວ້. ຕອນນີ້ພວກເຮົາກໍກັບມາກິນເຂົ້າຢູ່ເທິງເຮືອນຂອງແມ່ເຖົ້າ. ເອົາ ມາ ມາ ມາກິນເຂົ້າເຊົ້ານຳກັນ. ເຮືອນແມ່ເຖົ້ານີ້ເພິ່ນລ້ຽງດ້ວຍຊີ້ນໄກ່. ປົກກະຕິຂອງບ້ານເຮົາ ຖ້າວ່າເພິ່ນມາຢາມເຮືອນເຮົານີ້ ເຮົາຕ້ອງລ້ຽງດ້ວຍຊີ້ນໝູ. ຄືນນີ້ແມ່ບໍ່ໄດ້ນອນຢູ່ເຮືອນຂອງແມ່ເຖົ້າ ແມ່ນອນຢູ່ເຮືອນຂອງອ້າຍຂອງເພິ່ນ. ກິນແຕ່ຊີ້ນ ບໍ່ມີຜັກເລີຍ. ຕອນນີ້ຂ້ອຍກໍຂຶ້ນມາຢູ່ເຮືອນຂອງນ້າບ່າວ ຫຼືວ່າອ້າຍຊ່າງແຫຼະ ຂ້ອຍກໍບໍ່ແນ່ໃຈ ຈັກເອີ້ນວ່າຈັ່ງໃດເນາະ. ເປັນອ້າຍຂອງແມ່ ອັນນີ້ເປັນອ້າຍ ແມ່ນີ້ເປັນນ້ອງ ຈັກເອີ້ນວ່ານ້າບ່າວກໍບໍ່ແນ່ໃຈ ຫຼືວ່າອ້າວບໍ ຖ້າວ່າໃຜຮູ້ກໍສາມາດຄອມເມັນບອກເນາະ. ເຮົາມາກິນເຂົ້າຢູ່ເທິງເຮືອນເພິ່ນເນາະ. ຕອນນີ້ກໍເວລາ 3 ໂມງແລງ ພວກເຮົາກໍຊິອອກເມືອ ເຊົ້ານີ້ຈ້າ ຊິອອກເມືອ ກໍຊິມອບອັນເງິນເລັກນ້ອຍໃຫ້ແມ່ເຖົ້າ ຈຳນວນເງິນທີ່ເຮົາມອບກໍ 100,000 ຫຼືວ່າ 100,000 ກີບ ເອົາໄປຊື້ເຂົ້າໜົມ ເຂົ້າຂາຍໃນບ້ານກໍສາມາດຊື້ມາກິນ ແລະສ່ວນລຸງ ຫຼືວ່າອັນອ້າຍຂອງເມຍ ກໍບໍ່ມີຫຍັງເນາະ ເພາະວ່າເງິນເຮົາກໍເບິດ ເຫຼືອແຕ່ 100,000 ຫັ້ນແຫຼະ ເຮົາມອບໃຫ້ແຕ່ແມ່ເຖົ້າເທົ່ານັ້ນ. ຈະໄດ້ກໍຂໍຂອບອົກຂອບໃຈເນາະ ທີ່ຕ້ອນຮັບຢ່າງອົບອຸ່ນ ພວກເຮົາໄດ້ມາຢາມໃນງານບຸນອັນນີ້ເນາະ ງານບຸນງະເນາະ ຈະໄດ້ກໍຂອບໃຈຫຼາຍໆເນາະ. ກໍມີແຕ່ເທົ່ານັ້ນແຫຼະ ຂອບອົກຂອບໃຈ ເອົາໃສ່ຕົວຜົມໃໝ່ອີກ ແນວໃດກໍສູ້ໆເດີ ເຮັດວຽກເຮັດງານ ຜົມດຳໆ ເຮັດວຽກແລ້ວເຖົ້າ ອັນໃດເຮັດບໍ່ໄດ້ກໍບໍ່ເຮັດ ອັນໃດເຮັດໄດ້ກໍເຮັດ ເຮັດວຽກຢູ່ເຮືອນຢູ່ຊານນີ້ແຫຼະເນາະ ມີແຕ່ແນວນັ້ນແຫຼະ. ແລ້ວກໍສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ແຫຼະ ຈະໄດ້ກໍຕ້ອງຂໍຂອບອົກຂອບໃຈ FC ທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ແລ້ວກໍຂໍຂອບໃຈຫຼາຍໆ.